ອັນນີ້ຊິພາຄຸນແມ່ຂ້ອຍມາເກັບຫອຍ. ເມຍລາວວ່າລາວຊິເຕະຂ້ອຍ ລາວໜ້າອາຍເຂົາ ລາວວ່າ ລາວວ່າຖ່າຍຄລິບນີ້ ລາວກໍວ່າອີບ້າ ລາວວ່າ. ອັນນີ້ເກັບຫອຍ ເກັບຫອຍ. ກາບສະບາຍດີ ມື້ນີ້ກໍມາໄຖນາເນາະ ໄຖນາຊ່ອຍຄຸນແມ່ ຄຸນແມ່ຂ້ອຍ ຊ່ອຍໄຖໄຮ່ໄຖນາ. ອັນນີ້ກຳລັງເລີ່ມໄຖນານີ້. ອັນນັ້ນກະນ້ອງຊາຍ ເຖົ້າຈັນ ເກັບຫອຍ. ຊິພາໄປເກັບຫອຍເນາະ ພາໄປເກັບຫອຍ. ໄຖແລ້ວມື້ໜຶ່ງນີ້ ປ່ຽນກັນໄຖ ໂຄດເມື່ອຍ ເຫື່ອເຕັມຢູ່ໜ້ານີ້. ເຕັມເຫື່ອ ເຫື່ອເຕັມໜ້າ. ອັນນີ້ກໍຫຼານຊາຍ ນົນ ນົນຄົນຫຼໍ່ ຄົນໂກ້ ບ້ານພັດຕາຄາມ. ອັນນີ້ອີ່ແມ່ຄົນໂກ້ ອີ່ແມ່ຄົນງາມ ອີ່ແມ່ຄົນງາມ ລາວເອົາບັກດິນຈີ່ມາໃຫ້ກິນ ກິນບັກດິນຈີ່ ເມື່ອຍ ກໍແຈກກໍແຕນລະ. ຊິພາໄປເກັບຫອຍຈັກໜ່ອຍ ກິນບັກດິນຈີ່ກ່ອນ. ອັນນີ້ຊິພາຄຸນແມ່ຂ້ອຍມາເກັບຫອຍ. ເມຍລາວວ່າລາວຊິເຕະຂ້ອຍ ລາວໜ້າອາຍເຂົາ ລາວວ່າ ລາວວ່າຖ່າຍຄລິບນີ້ ລາວກໍວ່າອີບ້າ ລາວວ່າ. ອັນນີ້ເກັບຫອຍ ເກັບຫອຍ. ແມ່ຂ້ອຍລາວວ່າອີບ້າ ຖ່າຍຄລິບ ລາວວ່າ. ນີ້ບັກໂຄ ນີ້ພາກັນເກັບຫອຍ ຫອຍໄດ້ຫຼາຍຢູ່ນາ ນາລາວນີ້. ໃຜຢາກໄດ້ຫອຍມາເກັບເອົາເດີ ຢູ່ນາແມ່ພູພໍ່ໆ ອັນນີ້ ຫອຍໄດ້ຫຼາຍນີ້. ເອົາເກັບອອກຈາກນາລາວ ມັນຊິກິນເຂົ້າລາວ. ເອົາໄປຕົ້ມ ມື້ວານນີ້ເຂົາມາ ເຂົາກໍເກັບເອົາ ມາກັບລູກກັບເມຍກັບຫຼານນີ້ເດ ບັກນີ້ແຫຼະ ບັກນີ້ຄົນຫຼໍ່ນີ້ພຸ້ນ ຈັກຍົກນິ້ວກາງນິ້ວຕີນພຸ້ນໃດ ເພິ່ນວ່າ. ອັນນີ້ນ້ອງຊາຍນີ້ເດ ຫອຍ ຫອຍ ຫອຍ. ນີ້ໆ ຫອຍ ເດ ຫອຍ ມີແຕ່ໜ່ວຍຊ່ຳໜ່ວຍພໍກິນ ຫອຍ. ນີ້ເດ ນີ້ກໍຫອຍ. ເອົາ ອຽງ ອຽງຂາກ້ອງ. ຫອຍຫຼາຍບໍ່ຫຼາຍຢູ່ນາເດີ ໃຜຢາກໄດ້ເດີ ນາພໍ່ພູແມ່ພໍ່ ນາພໍ່ພໍ່ແມ່ພູເດີນີ້. ເຈົ້າຕີມີແຕ່ໜ່ວຍບັກໃຫຍ່ນີ້ ເກັບໄປຕົ້ມ ເຈົ້ານ້ອງຊາຍນຳເມືອ ເກັບຫອຍໄປຕົ້ມ. ມື້ວານນີ້ເຂົາມາເກັບໄດ້ເປັນສອບພຸ້ນ ມາດິນມາວ່າຊິມາລັດເບິ່ງຄວາຍ. ເອົາໂຄໂຄ ນີ້ໆ ນົນ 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 ນີ້ ນີ້ເດ ເດ ເດ ເຫັນບໍ່ ເຫັນບໍ່ ມີແຕ່ຫອຍພຸ້ນ. ອັນເດພຸ້ນ ເດ. ອັນນີ້ນ້ອງຊາຍ ນ້ອງຊາຍຫຼ້າໂຕນີ້ ຊິຫຼານຊາຍ. ອັນນັ້ນອີ່ແມ່ໂຕນັ້ນ ຄຸນແມ່ຂ້ອຍ. ເຂົາມີຂາຕັ້ງກ້ອງແລ້ວແຫຼະທຸກຄົນ. ໂອ້ຍ ໄຖກັນຄົນລະໄຮ່ ຂ້ອຍໄດ້ເອົາມື້ໜຶ່ງ ເຈົ້າກໍບໍ່ໂຄຕິ ປ່ຽນກັນ ໄຖໃຫ້ມັນແລ້ວມື້ນີ້ເດີ ເປັນຫຍັງເນາະ ຈັ່ງເມືອກິນເຂົ້າບາດດຽວ ມັນຊິແລ້ວແລ້ວຍັງຈັ່ງໄຫ້ເດ. ມີແຕ່ຫອຍພຸ້ນພີ່ນ້ອງ ຫອຍໄດ້ຫຼາຍເດ ຫອຍ ຫອຍ ຫອຍ. ແຕ່ໜ່ວຍນີ້ໜ້ອຍ ໜ່ວຍມັນຊິກັດເຂົ້າ ກັດກົກເຂົ້າກົກນ້ຳ ໂຕມັນຊິກັດກິນເຂົ້າເຮົາ ເປັນແຖວເປັນເລີນແລ້ວມັນກັດນີ້ ແຮງກວ່າກະປູອີກ. ຫອຍອັນນີ້ ຫອຍເຊີຣີ ຫອຍເຊີຣີ ເຊີຣີ ບັກຫອຍເຊີຣີເດ. ຍັງ ໂຕເທິງຫັ້ນກະແມ່ນ ແຕ່ວ່າຢູ່ເທິງ ນາເທິງຫັ້ນກະແມ່ນ ຍັງບໍ່ທັນໄດ້ເຮັດຢູ່ ນາແມ່ຂ້ອຍຄືກັນ. ລາວບອກວ່າກົກບັກເຄາະຢູ່ນີ້ກະມີ ຢູ່ຫັ້ນກະມີ ກົກບັກເຄາະມີແຕ່ໝາກເຄາະຫົວຈຸກ ມັນແຊບແດ່ຫະ. ອັນນັ້ນພູນເສືອແດງຫັ້ນເປັນພໍ່ຂ້ອຍເດ້ ຜູ້ບ້ານຄະນະຢູ່ພູນເສືອແດງ ເພິ່ນ ມີແຕ່ຫອຍ ຍັງຈັກໄຮ່ຊິໄຖເດີ. ໄດ້ນັບເດີ ໜຶ່ງ ເຮົາຢືນຢູ່ນີ້ ນີ້ ໜຶ່ງໄຮ່ ສອງໄຮ່ ສາມໄຮ່ ສີ່ໄຮ່ ຫ້າໄຮ່ ຫົກໄຮ່ ເຈັດໄຮ່ ແປດໄຮ່ ຍັງເຫຼືອແປດໄຮ່ ແຕ່ຕອນນີ້ຊິຮອດ 11 ໂມງແລ້ວ ຈະໄຖແລ້ວບໍ່ມື້ນີ້ ຕອນເຊົ້າ ຄາບເຊົ້າ ຄາບເຊົ້າໄຖໄປແລ້ວໄດ້ສີ່ໄຮ່ ຫ້າໄຮ່ ເທິງຈັນໄຖຢູ່ຫັ້ນ ຈັນໄຖໄຮ່ທີຫ້າ ມາປະມານ 9 ໂມງເຊົ້າ. ຈັກຊິໄດ້ຍິນສຽງຫຼືບໍ່ເນາະ ໃນໄມ ໄມບໍ່ໄດ້ຍິນສຽງ ກໍວ່າແບບໄປໄລຟ໌ສົດມື້ນັ້ນ ໄລຟ໌ສົດມື້ນັ້ນບໍ່ໄດ້ເຊັກໄມ ເອົາໄກ່ໄປໃຫ້ພວກເຂົາເຮັດທາງ ບໍ່ໄດ້ໃສ່ ບໍ່ໄດ້ເຊັກໄມວ່າມັນດັງຫຼືບໍ່ດັງ ໄປໄລຟ໌ສົດເວົ້າກັບຜູ້ໃດບໍ່ໄດ້ຍິນເລີຍ. ນີ້ ອີໂຄໄປ ຂອງຊາຍດາ ຫາເມຍ ໃຜສົນໃຈຢາກໄດ້ເປັນລູກເຂີຍນີ້ ຫາຫອຍເກັ່ງເດ້ນີ້ ໃຜຢາກໄດ້ເປັນລູກເຂີຍນີ້ ສົນໃຈຕິດຕໍ່ໄດ້ໂລດນີ້ ລູກຊາຍດານີ້ ນີ້ຂອງຊາຍ ລົດໄຖ ສີລະຈັນ ໄຖເດ້ ມື້ເຊົ້ານີ້ໄດ້ໄຖໄຮ່ນັ້ນ ໄຮ່ໜຶ່ງ ໄຮ່ສອງ ໄຮ່ສາມ ໄຮ່ສີ່ ໄຮ່ທີຫ້ານີ້ ຈັນໄຖ ມາຫວ່າງ 9 ໂມງນີ້ແຫຼະ. ນີ້ຫອຍ ເອີຍ ແມ່ເພິ່ນນີ້ ຖືກໂມງກູ ຈົ່ມ ອຳເຂົ້າໂມງຕາຍກໍໄດ້ວ່າ ເດ້ ຈະເບິ່ງນີ້ມີແຕ່ຫອຍນີ້ ພວກເຈົ້ານີ້ ນີ້ ໂອ້ຍ ຫອຍເຕັມຢູ່ນີ້ ຫອຍມັນກັດເຂົ້າກັດນ້ຳນີ້ ເອົາໄປເຮັດກິນກໍແຊບພີ່ນ້ອງ ຕົ້ມກິນຈ້ຳແຈ່ວກໍແຊບ ເຮັດຫຍັງກິນກໍໄດ້ ທອດອົບກໍໄດ້ ຫັ້ນເດ້ ໃນມືຫຼານຂ້ອຍເຕັມຢູ່ ຫຼານຊາຍຄົນຫຼໍ່. ເອົາໂຄ ໂຄ ໂຄ ມາ ເອົາໂຄ ນີ້ ເກັບຄາວດຽວໜຶ່ງບໍ່ໄດ້ຍາກເດ້ ໃຜຢາກໄດ້ມາເກັບເອົາເດີ ຢູ່ນາພໍ່ຂ້ອຍ ນາພໍ່ແມ່ຜູ້ນີ້ ເອົາ ໂຄ ໂຄ ບໍ່ມີມືຖືເດນີ້ ເຮຍຢູ່ນີ້ ເຕັມຢູ່ນີ້. ເອົາ ຍ່າງມາ ຍ່າງມາ ເຈັບທ້ອງ ເພິ່ນເຈັບທ້ອງ ໂນດ ຍ່າງມາ ເອົາ ໂນດ ຍ່າງມາ ຫຍັງວະ ໃສ່ ລະວັງຢຽບມັນ ນີ້ ຢູ່ນີ້ເຕັມ ເກັບໄປອົບ ຈ້ຳແຈ່ວ ໃນໄຮ່ນານີ້ຫຼາຍແທ້ໆ ຂ້ອຍເກັບຄາວດຽວໜຶ່ງມື້ເຊົ້າພຸ້ນເດ ກະສອບສີຂາວຢູ່ຫັ້ນ ເຫັນບໍ່ ເກືອບເຄິ່ງກະສອບນະ ເກັບຄາວດຽວໜຶ່ງຢູ່ໄຮ່ສອງໄຮ່ນີ້ນະ ເກັບກັບນ້ອງມື້ເຊົ້າ ຫອຍມັນຫຼາຍ ໃຜຢາກມາເກັບກໍມາເກັບເອົາເດີ ໄປກັດເຂົ້າກັດນ້ຳຕາຍເບິດ ໃຜຢາກໄດ້ມາເອົາໂລດ ລາວບໍ່ຮ້າຍດອກ ຢ້ານມັນກັດເຂົ້າ ກັດເຂົ້າກັດນ້ຳ. ເຂົາວ່າເອົາມາ ມາ ພີ້ ພີ້ ຍ່າງມາພີ້ເບິ່ງ ແຖວນີ້ຄືຊິມີຢູ່ ທັນໄດ້ລົງ. ອັນນີ້ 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 ນີ້ ໂນນ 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 ນີ້ ເອີ ອັນນີ້ເຕັມຢູ່ນີ້ ມີແຕ່ຫອຍນີ້ ຢູ່ສີ່ໜ່ວຍເດ້ ໝ່ອງດຽວກັນນີ້ ສາມສີ່ໜ່ວຍ ແຕ່ໜ່ວຍຊ່ຳນີ້ ຊ່ຳນີ້ກິນໄດ້ແລ້ວນີ້ ໜ່ວຍໃຫຍ່ນີ້ ໄປເລືອກວ່າໜ່ວຍໃຫຍ່ໜ່ວຍນ້ອຍ ຊ່ຳນີ້ ເກັບອອກໄປເລີຍ ນີ້ ຂາຍເປັນຫຼາຍເລີຍ. ຫຼາຍຄັກຫຼາຍນີ້ ໂອ້ ເດ້ ເຕັມກະຄຸແທ້. ບ້ານເຮົານີ້ແຫຼະ ເດ້ ເຂດນາລາວກໍຊິປະມານພຽງຫົວ ເດ້ ຫົວ ໂຕເທິງອັນກໍແມ່ນ ເທິງກໍແມ່ນອີກນາພັນໜຶ່ງ ແລ້ວຊື້ ຕົວນີ້ນາມູນເນາະ ນາມູນນາມັງ. ໄຮ່ບໍ່ມີເວີຍ. ເອີ ເດ້ ມີຢູ່ ມີຢູ່ ນີ້ເດ້ ເຕັມຢູ່ນີ້. ໄຮ່ນີ້ບໍ່ມີ ບໍ່ຫຼາຍ ໄຮ່ພຸ້ນ ໄຮ່ທີ່ວ່າຂ້ອຍໄຖ ໄຖຢູ່ຫັ້ນ ຫຼາຍໆ ເກັບຄາວດຽວໜຶ່ງເຄິ່ງຖົງ. ຫຼາຍຢູ່. ໂຄ ພີ່ ໂຄ ໂຄ ເອົາມາພີ້ ເອົາມາພີ້. ນີ້ ຕະຫອຍ ເອົາໂນນ ເອົາມາ ເອົານຳບ່າວໂຊນີ້. ໝວກກໍບໍ່ໃສ່ ແດດບໍ່ແດດ ເຈົ້າກໍໄຂ້. ແຕ່ວ່າອະນາຄົດຕໍ່ໄປ ບາງນີ້ຊິໄດ້ໄຖນາຊ່ອຍເຂົາ. ບັກນົນປີໜ້າໄຖນາໄດ້ແຫຼະ ປີໜ້ານີ້ ນົນປີໜ້າໄຖນາໄດ້ແລ້ວ. ໂອ້ ຫຼາຍເດ້ ໂຄ ມາແຖວພີ້ ໂຄ. ໂອ້ ມາໃຫຍ່ ມາໃຫຍ່ ຕົວນີ້ໃຫຍ່ໆ ນີ້ ໂອ້ ໂອ້ ມັນໂຄດໃຫຍ່ເດີ້. ນົນ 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 ມານີ້ ນົນ ນົນ. ມີມືຖືໄດ້ ມືໜຶ່ງຈັບຂາກ້ອງຢູ່ ຈັບຂາກ້ອງ ຖືໄດ້ແຕ່ສ່ຳນີ້ ເຫັນຫຼາຍກໍເອົາໄດ້ ເອົາບໍ່ໄດ້ເດ້. ເຈົ້າກໍໄຖອອກຕິ ເດ້ ລາວເອົາຈັກມາ ຫຼືວ່າຈັກຫຍັງ ແລ້ວລາວຈັກມາ ລາວຊິຈູບນ້ຳໃສ່ ລາວຊິຫວ່ານເອົາ ໄປຈູບນ້ຳຂຶ້ນໃສ່ ແລ້ວກໍຂາດ ແລ້ວກໍຫວ່ານ ແລ້ວຊິພາຍເອົາ ຫວ່ານພາຍເອົາ. ໂອ້ ອີ່ຫຼີ ຄົນເຮັດນານ້ອຍນີ້ ບໍ່ມີຄົນເຮັດ. ນີ້ ຫຼາຍໜຶ່ງຢູ່ແຖວນັ້ນ ແມ່ນວ່າຈະໄດ້ກູຢຽບມຶງ ໃສ່ດີເດ້. ເປັນຄຳສາ ຫວັງວ່າຖ່າຍຄລິບຈົນເມື່ອຍເດ້ວ່າບໍ່ມີສຽງຄືມື້ນັ້ນ. ພຸ້ນ ອີ່ແມ່ລາວເກັບຫຼະ ເທິງທົ່ງລະ ເກັບຫອຍເດ້ ເກັບຫອຍໄດ້ເຄິ່ງຖົງນະ ເກັບໄຂ່ນຳອີ່ນະ ລາວເກັບໄຂ່ໄປຖິ້ມ ຈະເບິ່ງຕິລາວເກັບ ເກັບເອົາໄຂ່ຫອຍນຳ ເກັບມາຢາກໃຫ້ມັນແຜ່ມັນຫຼາຍໆ ເກັບໄຂ່ມັນໄປຖິ້ມ ບໍ່ຢາກໃຫ້ມັນແຜ່ ແຕ່ມັນຊິແຜ່ຫຼາຍຫັ້ນນີ້ ຈະເບິ່ງຕິ. ໂອ້ ລາວຊິໄປໃຫ້ເປັດເດົາລາວວ່າ ເປັດລາວກິນ ນີ້ ເຕັມຢູ່ນີ້. ຮ້ອນ ຮ້ອນ ແດດຮ້ອນ. ນີ້ ແດດຫຼາຍໆ ໝວກກໍບໍ່ໄດ້ເອົາມາ ມາດ່ວນ. ທົ່ງນາແຖວພະພີນນີ້ແຫຼະ ແຖວບ້ານ. ນີ້ນ້ອງຊາຍມັນໄຖ ແກ່ນກໍໄຖ. ອັນນີ້ມາດິນຈີ່ເດີ ຊື້ມາ ຈັກໂລເທົ່າໃດເດ? ດິນຈີ່ ດິນຈີ່. ແດດເລີ່ມອອກແລ້ວເດ້ ກໍຊິພາຍເອົາເບິດ. ທີ່ສັ່ງບໍ່? ໄມ້ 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 ໄມ້ເຫ ລອ? ໄມ້ອັດສຽງ. ນີ້ລູກຫຼານມັນຖາມ ຫຼານຄົນຫຼໍ່ ຕໍ່ໄປເພິ່ນນີ້ແຫຼະຊິໄດ້ໄຖນານີ້ ໄຖແທນເຂົາ. ແມ່ນ ໄມ້ອັດສຽງ. ກິນນ້ຳກ່ອນພີ່ນ້ອງ. ສັກກະຈົບຄລິບໄປເນາະ ດຽວຄລິບມັນຊິຍາວ. ກາບສະບາຍດີເນາະ ຝາກກົດໄລກົດແຊກົດຕິດຕາມໃຫ້ແດ່ເດີພີ່ນ້ອງເອີຍ. ກົດໄລກົດແຊກົດຕິດຕາມ ຄອມເມັນມາໃຫ້ເຮັດຄລິບຫຍັງກໍໄດ້ເດີ ບອກໄດ້ເດີ.